ສືບຕໍ່ຢູ່ທີ່ເຮືອນນ້ອງໂອເນາະ. ພໍດີໃນເລື່ອງເຮືອນຊານລານແປ້ນເນາະ ຂອງທາງນ້ອງໂອນີ້ກະ FC ຫຼາຍໆທ່ານເພິ່ນກະລໍຕິດຕາມຮັບຊົມເບິ່ງຢູ່ໃດ໋ ກະໃນເລື່ອງເນາະ ງົບປະມານ ໃນເລື່ອງການຊື້ເຄື່ອງຊື້ຂອງ ຖືວ່າຍັງບໍ່ທັນພຽງພໍ. ຖາມວ່າໃຫຍ່ບໍ່ພີ່ນ້ອງເອີຍເນາະ ມັນກະບໍ່ເຖິງຂັ້ນວ່າໃຫຍ່ເນາະ. ຖາມວ່ານ້ອຍບໍ່ ກໍບໍ່ເຖິງຂັ້ນວ່ານ້ອຍ ກໍພໍດີນະ ພໍດີງາມ ພໍດີງາມ. ກໍມີແຕ່ໃນເລື່ອງງົບຕ່າງໆຫັ້ນແຫຼະພີ່ນ້ອງ. ອ້າວເນາະ ໂທລະສັບບໍ່ຕິດ. ໂອ້ຍ ຂໍໂທດຫຼາຍໆພີ່ນ້ອງເອີຍ. ໂອ້ຍ ໂທລະສັບກໍເມົາເຫຼົ້າແລ້ວບໍ່ອັນນີ້ເນາະ. ງ່ວງນອນນຳບໍ່? ບໍ່ໄດ້ນອນນຳມື້ຄືນນີ້ກໍໄດ້ ລົມພັດ. ມີແຕ່ອັນນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ງົບປະມານຕ່າງໆ ຄືຊິຢາກຫຼາຍຢ່າງຫຼາຍແນວຢູ່ດອກ. ຄັນວ່າພໍ່ແມ່ພີ່ນ້ອງ FC ເນາະ ຜູ້ຫຼັກຜູ້ໃຫຍ່ຢາກໃຫ້ສຸກ ໃຫ້ບໍ່ຈິດເປັນສະພານບຸນໃຫ້ ຫຼືວ່າຖາມທາງອ້າຍລາວກ່ອນວ່າອັນໃດບໍ່ພໍ ບ່າວລາວເອີຍເນາະ. ຄັນວ່າອ້າຍລາວລາວເວົ້າວ່າໂຕນີ້ບໍ່ພໍ ປະມານຈັກແຜ່ນ ປະມານຈັກເຊັນ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ບໍ່ຈິດຊື້ມາໃຫ້ເລີຍກະໄດ້ເນາະ. ຄັນວ່າເປັນເງິນສົມທົບໃຫ້ກັບທາງອ້າຍລາວກະໄດ້ພີ່ນ້ອງເນາະ. ອັນນີ້ກະຕາມໃຈທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງ FC ເພາະວ່າເພິ່ນກະເຫັນຈິດເຫັນໃຈຢູ່ເນາະ ໃນເລື່ອງທາງນ້ອງໂອເພິ່ນຢູ່. ມື້ວານນີ້ກະຖືວ່າຟ້າລົມຝົນຕົກເນາະ ພໍແຮງເນາະ. ກະຖືວ່າເບິ່ງໄປຟັງໄປພີ່ນ້ອງເອີຍ. ບັດນີ້ກະໄດ້ ໃນເລື່ອງງົບປະມານຂອງທາງນ້ອງໂອນີ້ກະຍັງບໍ່ທັນພຽງພໍເດີພີ່ນ້ອງເດີເນາະ. ຈາກທີ່ທາງອ້າຍລາວລາວໄດ້ບອກມື້ນັ້ນເນາະ ມີແຕ່ວ່າຈັ່ງໃດກໍຕາມແຕ່ ພາວະນາໃຫ້ເພິ່ນມີບຸນວາສະໜາເດີພີ່ນ້ອງເດີເນາະ. ຄືເພິ່ນເວົ້າ ຄືເພິ່ນວ່າຫັ້ນແຫຼະ ຊິເຮັດຫຍັງກໍຕາມແຕ່ພີ່ນ້ອງເອີຍ ແຂ່ງຫຍັງແຂ່ງໄດ້ ແຂ່ງບຸນວາສະໜານີ້ບໍ່ໄດ້ພີ່ນ້ອງເນາະ. ອັນນີ້ກໍເຮົາກໍມາລຸ້ນເບິ່ງວ່າທາງນ້ອງເພິ່ນມີບຸນວາສະໜາ ຊິມີບຸນວາສະໜາເຮືອນຊານລານແປ້ນ ຊິແລ້ວນຳໝູ່ຄູ່ຢູ່ບໍ່ ວ່າຊັ້ນນະພີ່ນ້ອງເອີຍ. ຫົວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ ເພິ່ນວ່າ. ແມ່ນຄວາມເພິ່ນເວົ້າໄດ໋ເນາະ. ແມ່ນ ຕໍ່ເບິດໄດ້ບໍ່? ຍັງເດ້ບາດນີ້ເນາະ. ເອົາແນວນັ້ນເດ້ ຄຳວ່າໄມ້ຫຼັກດຽວນີ້ມັນບໍ່ເປັນຫຼັກຮົ້ວເດ້ເນາະ. ຕ້ອງໄດ້ຫຼັກເນາະ ຕ້ອງໄດ້ຫຼັກແລ້ວຈຶ່ງແໜ້ນນາ. ໂດຍ ພີ່ນ້ອງເອີຍ ຂໍໂທດຂໍອະໄພ FC ຫຼາຍໆ ບໍ່ໄດ້ນອນພີ່ນ້ອງເອີຍເນາະ ບໍ່ໄດ້ນອນມື້ຄືນ ພໍດີໄປນອນຢູ່ຕະຫຼາດນັດ ໄປນອນຢູ່ຕະຫຼາດນັດປະມານ 30 ນາທີນະ. ບໍ່ຈິດໄປຕະຫຼາດນັດນີ້ ໄປຮອດຕີ 4 ຕັ້ງນາລິກາປຸກ 30 ນາທີ. ຫຼັງຈາກວ່າຮອດ 30 ນາທີນະ ບໍ່ຈິດລົງໄປວາງເຄື່ອງຂອງຂາຍຢູ່ທີ່ຕະຫຼາດນັດ ໄດ້ນອນຊ່ວງນັ້ນແຫຼະພີ່ນ້ອງເອີຍເນາະ. ກະຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ໃຫ້ຄວາມເປັນຫ່ວງເປັນໃຍພີ່ນ້ອງເອີຍເນາະ. ກະຖືວ່າທາງເຈົ້າໜ້າທີ່ເພິ່ນໄດ້ຈັບຕົວໄປແລ້ວພີ່ນ້ອງເອີຍ ຈັບຕົວໄປແລ້ວ ເພິ່ນໄດ້ນຳພາຜູ້ກ່ຽວ ເພາະວ່າທາງມື້ຄືນນີ້ມັນຫຼາຍຄົນນະ ຫຼາຍຄົນຂຶ້ນເຮືອນຫຼາຍຄົນ ແຕ່ວ່າກະຢູ່ເຮືອນບໍ່ຈິດມັນຢູ່ຊົງນະ ຢູ່ຊົງໝູ່ ກະແບບຄື FC ວ່າແຫຼະ ມັນປ່ຽວບໍ່ ມັນໄກບໍ່ພີ່ນ້ອງເອີຍ. ເຂົາເຈົ້ານອນໄຮ່ນອນນາເບິດພີ່ນ້ອງເນາະ ແຖວນັ້ນກະໄດ້ ບໍ່ກ້າປະມີນາໄວ້ຢູ່ຄົນດຽວແຫຼະ ສົມມຸດໄປຄ່ຳມາມືດຫັ້ນນະ ມີແຕ່ວ່າໃຫ້ເພິ່ນຢູ່ນຳເຮືອນຍາດຕິພີ່ນ້ອງກ່ອນ ຕາມຊາບໍ່ຈິດໄປວຽກໄປງານເມືອຮອດເຮືອນຮອດຊານຫັ້ນນະພີ່ນ້ອງເອີຍ. ເນາະ ກະໃນເລື່ອງເຄື່ອງຂອງເສຍຫາຍນີ້ຄືບໍ່ມີເດີພີ່ນ້ອງເດີເນາະ ບໍ່ມີ ແຕ່ວ່າກະກັ້ນໃຈຢູ່ເນາະ ກັ້ນໃຈໃນເລື່ອງລົດເລື່ອງລາຫັ້ນແຫຼະ ເພາະວ່າລົດເຮົາປະໄວ້ນອກ ແລ້ວເຮົາກະບໍ່ຮູ້ວ່າມັນມີອີ່ຫຍັງນຳແດ່ຫັ້ນ. ະວ່າເຂົາເຈົ້າກະບໍ່ຈິດ ອັນນ່າ ຟັງສຽງກະຂຶ້ນໄປນອນຢູ່ໃນກະບະລົດນະ ຂຶ້ນໆລົງໆ ປຸງປຸງເປັງຢູ່ນະ ຢູ່ໃນລົດ ຢູ່ໃນລາ ກັ້ນໃຈຢູ່ ເສັດວ່າ ເຮັດຫຍັງເດ້ເນາະ ວ່າຫັ້ນນະ. ຕື່ນເຊົ້າມາກະມີຮອຍຂີດຢູ່ໃນກະໂປງໜ້າລົດຫັ້ນແຫຼະ ພີ່ນ້ອງເອີຍເນາະ ຂີດ ແຕ່ວ່າຂີດບໍ່ແຮງບໍ່ ພີ່ນ້ອງເອີຍ ຫາກຫຼາຍເດ້. ກະເບິ່ງກ່ອນ ຊິລອງເຊັດຖູລອງເບິ່ງ ຄັນວ່າມັນອອກກະສາທຸຫັ້ນນະ ພີ່ນ້ອງເອີຍເນາະ. ເຮົາກະຢ່າໄດ້ ຢາກເວົ້າຫຍັງຫຼາຍ ເພິ່ນກະພານຳຕົວໄປເດ້. ມີແຕ່ວ່າກາບທັກທາຍສະບາຍດີ FC ອັນນ່າ ທຸກໆທ່ານ ພີ່ນ້ອງເດີເນາະ. ສືບຕໍ່ຢູ່ທີ່ເຮືອນນ້ອງໂອເນາະ ພໍດີໃນເລື່ອງເຮືອນຊານລານແປ້ນເນາະ ຂອງທາງນ້ອງໂອນີ້ກະ FC ຫຼາຍໆທ່ານເພິ່ນກະລໍຕິດຕາມຮັບຊົມເບິ່ງຢູ່ໃດ໋. ກະໃນເລື່ອງເນາະ ງົບປະມານ ໃນເລື່ອງການ ອັນນ່າ ຊື້ເຄື່ອງຊື້ຂອງ ຖືວ່າຍັງບໍ່ທັນພຽງພໍ. ຖາມວ່າໃຫຍ່ບໍ່ ພີ່ນ້ອງເອີຍເນາະ ມັນກະບໍ່ເຖິງຂັ້ນວ່າໃຫຍ່ເນາະ. ຖາມວ່ານ້ອຍບໍ່ ກະບໍ່ເຖິງຂັ້ນວ່ານ້ອຍ ກະພໍດີເນາະ ພໍດີງາມ ພໍດີງາມ. ກະມີແຕ່ໃນເລື່ອງງົບຕ່າງໆຫັ້ນແຫຼະ ພີ່ນ້ອງ. ອ້າວເນາະ ໂທລະສັບບໍ່ຈິດ ໂອ້ຍ ຂໍໂທດຫຼາຍໆ ພີ່ນ້ອງເອີຍ. ໂອ້ຍ ໂທລະສັບກະເມົາເຫຼົ້າແລ້ວບໍ່ອັນນີ້ເນາະ. ງ່ວງນອນນຳບໍ່ ມານອນນຳມື້ຄືນນີ້ກະໄດ້ ລົມພັດ. ມີແຕ່ອັນນັ້ນແຫຼະ ພີ່ນ້ອງເອີຍເນາະ ມີແຕ່ງົບປະມານຕ່າງໆ ຄືຊິຢາກຫຼາຍຢ່າງຫຼາຍແນວຢູ່ດອກ. ຄັນວ່າພໍ່ແມ່ພີ່ນ້ອງ FC ເນາະ ຜູ້ຫຼັກຜູ້ໃຫຍ່ຢາກໃຫ້ສຸກ ໃຫ້ບໍ່ຈິດເປັນສະພານບຸນໃຫ້ ຫຼືວ່າຖາມທາງອ້າຍລາວກ່ອນວ່າອັນໃດບໍ່ພໍ ບ່າວລາວເອີຍເນາະ. ຄັນວ່າອ້າຍລາວລາວເວົ້າວ່າໂຕນີ້ບໍ່ພໍ ປະມານຈັກແຜ່ນ ປະມານຈັກເສັ້ນ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ບໍ່ຈິດຊື້ມາໃຫ້ເລີຍກະໄດ້ເນາະ. ຄັນວ່າເປັນເງິນສົມທົບໃຫ້ກັບທາງອ້າຍລາວກະໄດ້ ພີ່ນ້ອງເນາະ. ອັນນີ້ກະຕາມໃຈທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງ FC ເພາະວ່າເພິ່ນກະເຫັນຈິດເຫັນໃຈເນາະ ໃນເລື່ອງທາງນ້ອງໂອເພິ່ນຢູ່. ມື້ວານນີ້ກະຖືວ່າຟ້າລົມຝົນຕົກເນາະ ພໍແຮງເນາະ. ກະຖືວ່າເບິ່ງໄປຟັງໄປ ພີ່ນ້ອງເອີຍ. ບັດນີ້ກະໄດ້ ຄືວ່າແຫຼະ ປັດຈຸບັນນີ້ເຮືອນນ້ອງແຕງກະມີຫຼາຍຜູ້ຫຼາຍຄົນມານອນເນາະ ນອນນຳ ກະຖືວ່າຫຼາຍເດ້. ຈັກອັນໃດ ນ້ອງຕຸກແດ່ ພໍ່ແມ່ແດ່ ລູກຜົວແດ່ ນ້ອງໂອແດ່ ກະເພິ່ນກະເລີຍພົບມານີ້ ກະສະບາຍຈິດສະບາຍໃຈ ເພາະວ່າມັນເປັນທີ່ທາງຂອງຕົວເອງເນາະ. ເອົາ ມີແຕ່ວ່າໄດ້ສ່ຳນີ້ກະດີໃຈແລ້ວລະ ພີ່ນ້ອງເນາະ ໃນເລື່ອງຂອງທາງນ້ອງໂອ. ໄປຊະພີ່ນ້ອງເດີເນາະ ໃນເລື່ອງງົບປະມານຂອງທາງນ້ອງໂອນີ້ກະຍັງບໍ່ທັນພຽງພໍເດີພີ່ນ້ອງເດີເນາະ ຈາກທີ່ທາງອ້າຍລາວລາວໄດ້ ອັນນ່າ ບອກມື້ນັ້ນເນາະ. ມີແຕ່ວ່າຈັ່ງໃດກໍຕາມແຕ່ ພາວະນາໃຫ້ເພິ່ນມີບຸນວາສະໜາເດີພີ່ນ້ອງເດີເນາະ ຄືເພິ່ນເວົ້າ ຄືເພິ່ນວ່າຫັ້ນແຫຼະ ຊິເຮັດຫຍັງ ເຮັດຫຍັງກໍຕາມແຕ່ພີ່ນ້ອງເອີຍ ແຂ່ງຫຍັງກໍແຂ່ງໄດ້ ແຂ່ງບຸນວາສະໜານີ້ບໍ່ໄດ້ພີ່ນ້ອງເນາະ. ອັນນີ້ກໍເຮົາກໍມາລຸ້ນເບິ່ງວ່າທາງນ້ອງເພິ່ນມີບຸນວາສະໜາ ຊິມີບຸນວາສະໜາເຮືອນຊານລານແປ້ນ ຊິໄດ້ນຳໝູ່ຄູ່ຢູ່ບໍ່ ວ່າຊັ້ນນະພີ່ນ້ອງເອີຍ. ໄປ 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 ສະໄປເນາະ ໄປຖາມໄຖ່ເບິ່ງກ່ອນ ປຶກສາຫາລືກັນ ຊິເອົາຈັ່ງໃດດີ ວ່າຊີ້ພີ່ນ້ອງເອີຍເນາະ. ປັດຈຸບັນນີ້ກໍຖືວ່າໄດ້ແຕ່ເສົາເນາະ ຫຼືວ່າທາງບ່າວຈ່ອຍບໍ່ ວ່າຂໍອະນຸຍາດນຳ ມີອັນນັ້ນນະບໍ່ ມີຄວາມຄືບໜ້າໄປຮອດໃສແລ້ວບ່າວຈ່ອຍເອີຍ ໃນເລື່ອງງົບປະມານ? ເອົາ ສະບາຍດີ ສະບາຍດີ ເປັນຈັ່ງໃດ ໄປກັບທາງອ້າຍລາວເລື້ອຍ ຢ້ານວ່າ ຫຼືວ່າທາງເຈົ້າແດ່ ໃນເລື່ອງງົບປະມານນີ້ ພໍມີຄວາມຄືບໜ້າແລ້ວບໍ່ ຄືເຈົ້າຮູ້ປັດຈຸບັນ? ບໍ່ຮູ້ນະ ຍັງບໍ່ທັນມີເທື່ອເນາະ. ເວົ້າແບບງ່າຍໆ ກໍຄັນມີນີ້ຄືເຮົາແຈ້ງໂລດແຫຼະເນາະ. ແມ່ນ ເພາະວ່າເຮົາ ຄືຊິຍັງຫຼາຍຢູ່ເບິ່ງນີ້ເນາະ. ແມ່ນໆ ຄືຊິຍັງຫຼາຍຢູ່ ຍັງຫຼາຍຢ່າງຢູ່ ພີ່ນ້ອງເອີຍ ເອົາ ເບິ່ງໄປເນາະ ລໍເບິ່ງວ່າເພິ່ນຈັ່ງໃດ ບຸນວາສະໜາມີກໍຖືວ່າໄດ້. ແມ່ນ ຄຳບຸນວາສະໜານ້ອງເພິ່ນມີຊ່ຳນີ້ກໍເອົາ ໄດ້ຊ່ຳນີ້ເນາະ. ໂອ້ ໃຫ້ນ້ອງເພິ່ນແຫຼະຫາຮັບຈ້າງຮັບບ່າຍໄປເນາະ. ແມ່ນ ໄປສະໄປ ດຽວຂ້ອຍໄປຫາເພິ່ນກ່ອນເດີ. ໂອເຄ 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 ໄປພີ່ນ້ອງເອີຍ. ໂອ້ ຊິແຫຼະ ໝູ່ຄູ່ທີມງານເຮົາເນາະ ມາຖ່າຍຄລິບໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ມາໄລ່ບ່າວແອນໄປກ່ອນບໍ່ບາດນີ້ ໄປອີ່ຫຼີ. ເອົາ ສະບາຍດີ ສະບາຍດີ. ໄປອີກ ກ່ອນ ຂ້ອຍຢ້ານ. ຢ້ານບໍ່? ຢ້ານເລີຍ. ທັກທາຍສະບາຍດີໂນເນາະ ທັກທາຍສະບາຍດີ. ຈັ່ງໃດລະ? ແຄ່ນີ້ກ່ອນນະແມ່. ອໍ ໂດຍ ບໍ່ມີຫຍັງຫຼາຍດອກ ບໍ່ທຳບໍ່ຈິດຫຍັງກໍໄດ້. ໂອເຄ ທາງຜູ້ຫຼັກຜູ້ໃຫຍ່ບໍ່? ເພິ່ນໂທມາຫຼິ້ນນຳເນາະ ກະຄືວ່ານີ້ຫັ້ນແຫຼະເນາະ ຫຼາຍໆທ່ານກໍຄືຊິຮູ້ດີຢູ່ ຫຼືວ່າທາງອ້າຍລາວມີຄວາມ ບໍ່ ຂໍອະນຸຍາດນຳ ລາວມາແຈ້ງຂ່າວເພີ່ມເຕີມຢູ່ບໍ່? ຂ່າວດີ. ໃຜ? ອ້າຍລາວ. ບໍ່ເຫັນແຕ່ວານນີ້. ຍັງບໍ່ເຫັນລາວແຕ່ມື້ວານນີ້. ໂອ້ຍ ໃສ່ວຽກລາວເນາະ ວຽກລາວ ວຽກລາວ ກໍຟັງໄປພີ່ນ້ອງເອີຍເນາະ ຟັງໄປ. ແຕ່ວ່າຈາກທີ່ລາວເວົ້າມື້ນັ້ນ ກະໃນເລື່ອງງົບປະມານນີ້ກະຍັງຫຼາຍເນາະນ້ອງເນາະ. ໂດຍ. ຍັງຫຼາຍຢ່າງຫຼາຍແນວຢູ່ເດ້ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ຫັ້ນແຫຼະເນາະ. ໂດຍ. ຫຼືວ່າເຮົາຕ້ອງໄປຫາຮັບຈ້າງພາບາຍບໍ່ນ້ອງໂອ? ມັນໄປເນາະ ມັນຊິຫອມນັ້ນເດ້ຕິ. ໂອ້ ພີ່ນ້ອງເອີຍ ເພງແທ້ໆໃດ໋ ອັນນັ້ນໃນເລື່ອງ ອັນນີ້ມັນຊິເປັນໄມ້ເສົານີ້ ມັນເສົາໜ້າຫຍັງກໍນ້ອງ? ໜ້າ 15 ໜ້າ 15 ເດ້ນີ້ເນາະ. ໂດຍ. ຄັນເຮົາເອົາໄມ້ກໍຕ້ອງໄມ້ໜ້າ 15 ນີ້ເນາະ. ປະເພດພວກໄມ້ຄຶງໄມ້ຄາງ ຫຼືວ່າໄມ້ຄາງມີບໍ່? ໄມ້ຄາງໄມ້ຄືນ ຍັງບໍ່ຈັກນະເພິ່ນ ຍັງບໍ່ຈັກຄືເກົ່າອີກຢູ່ແມ່ນບໍ່? ນີ້ບໍ່ ລາວຊິເຂົ້າມາເດ້ມື້ນີ້ ບໍ່ ແຕ່ວ່າເຫັນລາວແຈ້ງນະວ່າ 30 ລ້ານພຸ້ນໄດ໋ ອັນນ່າງົບແປ້ນເນາະ. ແມ່ນ. ບໍ່ໄດ້ໄລ່ເລື່ອງເຊັນໄດ໋. ໂດຍ. ເລື່ອງເຊັນນີ້ຕ່າງຫາກ ແຕ່ວ່າເລື່ອງ 30 ລ້ານນີ້ຄື ແຕ່ວ່າຍັງບໍ່ທັນມີລາວວ່າຫັ້ນນະພີ່ນ້ອງເອີຍ. 30 ລ້ານນີ້ ນີ້ເປັນເງິນບາດເທົ່າໃດກໍນີ້ ນ້ອງໂອ ເທົ່າໃດ? ຈັກແຫຼະ. ທາງອ້າຍລາວລາວເວົ້າສູ່ຟັງຢູ່ບໍ່? 30 ລ້ານເນາະ ແປັບໜຶ່ງເດີພີ່ນ້ອງເດີ 30 ລ້ານ 30 ລ້ານ ໂອ້ ປະມານ 44,000 ພຸ້ນເດ້ 44,000 ຄັນເປັນເງິນບາດ 44,000 ແບບ ແພງເຕີບເນາະ ແພງໄດ໋ ແຕ່ວ່າຄ່າສ້າງນີ້ຄື 50,000. ອໍ ໂຕ ມາບວກກັບວ່າ ເບົາຂໍອະນຸຍາດນຳພີ່ນ້ອງເອີຍເນາະ ກະເຮັດໄປເທື່ອລະຂັ້ນເທື່ອລະຕອນນັ້ນແຫຼະ ແຕ່ວ່າພໍເຮົາມາໄລ່ລວມເບິ່ງນີ້ກະຖືວ່າເຕີບໜຶ່ງຢູ່ໄດ໋ ຄ່າສ້າງນີ້ 50,000. ໂດຍ. 50,000 ແຕ່ວ່າຍັງບໍ່ໄດ້ມີເດ້ແມ່ນບໍ່? ຫຼືວ່າມີ ມີ 4,500 ແລ້ວ ມີ 4,500 ແລ້ວຄ່າສ້າງ. ໂອ້ ແຕ່ວ່າມັນເປັນທີມງານຊ່າງທີ່ອ້າຍລາວເຄີຍ ອັນນ່າ ໃຊ້ງານຕະຫຼອດ ກໍເລີຍໃຫ້ລາວມາເຮັດກ່ອນໂລດເນາະ. ໂດຍ. ເສຍຈິດເສຍໃຈພີ່ນ້ອງເອີຍເນາະ ມີແຕ່ ໂອ້ ໄດ້ 90,000 ເດ້ນີ້ເນາະ ເກືອບຮອດແສນ ສົມມຸດວ່າເຮືອນຍັງບໍ່ທັນແລ້ວເດ້ນີ້ ສະເພາະລວມແຕ່ຄ່າສ້າງກັບ ອັນນ່າ ຄ່າໄມ້ແປ້ນ. ໂດຍ. ຄ່າໄມ້ແປ້ນນຳແດ່ພີ່ນ້ອງເອີຍເນາະ ບວກໄປໄມ້ເຊລາ ໂອ້ຍ ສັງກະສີເນາະ ສັງກະສີ ໄມ້ຂ້າງ ໄມ້ທວນ ໄມ້ສີຍົວແດ່ ປະຕຸງປະຕູ ເຕີບໜຶ່ງຢູ່ດອກພີ່ນ້ອງເອີຍ. ມີແຕ່ເບິ່ງໄປ ລໍເບິ່ງໄປເນາະນ້ອງເນາະ ລໍເບິ່ງໄປ. ນອນນີ້ບໍ່ມື້ຄືນນີ້? ໂດຍ. ຝົນຕົກຢູ່ບໍ່ມື້ຄືນນີ້? ຕົກ. ຢູ່ບ້ານນີ້ແຮງເດ້ ຢູ່ພີ້ແຮງຄືກັນບໍ່? ແຮງ. ບໍ່ໄດ້ປຽກບໍ່ຊະ? ບໍ່. ໂອ້ ຖືວ່າຮັບເນາະ ຮັບຄວາມທົນທານໄດ້ເດ້ນີ້. ສັດໂກໂກໂກ ໂອ້ ພີ່ນ້ອງເອີຍ ຝົນຕົກແຮງຢູ່ບ້ານນະ ໄຟແຍກເຂົ້າໝູ່ບ້ານ ໄຟຟ້າຊັອດເດ້ ຊັອດແບບລຸກຄືໄຟເລີຍ ອອດ ອອດ ດັບເບິດບ້ານ. ມັນເປັນໝໍ້ແບ່ງ ດັບເບິດບ້ານພີ່ນ້ອງເອີຍເນາະ. ຢ້ານອີ່ຫຼີເນາະ. ຢ້ານ ຢ້ານ ແຕ່ວ່າມີແຕ່ທາງບໍ່ຈິດກະມາເພີ່ມເຕີມຫັ້ນແຫຼະ ກໍບໍ່ມີຫຍັງຫຼາຍດອກ ພໍດີກໍມາໃຫ້ກຳລັງໃຈນ້ອງຄືເກົ່າ ໃນເລື່ອງເຮືອນເດີນ້ອງເດີ ໃນເລື່ອງເຮືອນ ຂໍໃຫ້ນ້ອງມີບຸນວາສະໜາເດີ ວ່າຊັ້ນ. FC ເພິ່ນກໍຊິວ່າຢູ່ ເປັນກຳລັງໃຈໃຫ້ນ້ອງໂອເດີ ວ່າຊັ້ນ ຜູ້ຫຼັກຜູ້ໃຫຍ່ເອີຍ ວ່າຊັ້ນເນາະ ຄິດເຫັນນ້ອງໂອແດ່ເດີ ວ່າຊັ້ນ. ອ້າວ ວ່າສຸດແລ້ວແຕ່ ອັນນ່າ ຕາມໂຊກຊະຕານ້ອງເພິ່ນ ພີ່ນ້ອງເອີຍເນາະ. ຊົກຊະຕາໄດ້ເບິ່ງເສົາໄປກ່ອນຕອນນີ້. ໄດ້ເສົາກໍດີໃຈແລ້ວເນາະ. ໂດຍ ເຫັນແຕ່ເສົາກໍດີໃຈແລ້ວນະ ພີ່ນ້ອງເອີຍເນາະ. ດີໃຈແລ້ວ ເຫັນແຕ່ເສົາກະມີແຕ່ເບິ່ງໄປບາດນີ້ ພີ່ນ້ອງເອີຍເນາະ ວ່າຊິເປັນແນວໃດ ວ່າຊິອີ່ຫຍັງມາກ່ອນ. ແຕ່ວ່າລາວຊິມາຢູ່ມື້ນີ້ຕິ ລາວເນາະ. ມາຢູ່ ລາວມາສ່ຳໃດສ່ຳໜຶ່ງ ແລ້ວກະຊ່ວງອັນນັ້ນລາວກໍໄປເອົາລູກລາວອີກແມ່ນບໍ່? ເອົາລູກເອົາເຕົ້າລາວໄປອັນນ່າ ມາແຕ່ໂຮງຮ່ຳໂຮງຮຽນອີກເນາະ. ເອົາເບິ່ງໄປພີ່ນ້ອງເອີຍເນາະ. ອັນນີ້ມັນເປັນປະມານຈັກນິ້ວນີ້ກໍ ອັນທີ່ນອນເຈົ້ານະ ເບິ່ງເນາະ. ໜາສ່ຳໃດວະ ປະມານທີ່ນອນນະ ປະມານຈັກນິ້ວວະ? 3 ນິ້ວເນາະ. ນຸ້ມຢູ່ບໍ່? ນຸ້ມຢູ່ນະ. ນຸ້ມຢູ່ບໍ່? ເອົາແຫຼະ ຜູ້ບ່າວເນາະ ຜູ້ບ່າວນອນຢູ່ ພໍດີ. ຜ້າຫົ່ມໄດ້ມີເດ້. ໂອ້ ທັງທີ່ນອນ ທັງຜ້າຫົ່ມ. ແຕ່ກີ້ນອນແນວໃດ? ເອົາວ່າຂໍອະນຸຍາດນຳເດີ. ແຕ່ກີ້ເດ້ ແຕ່ທີມງານຍັງບໍ່ທັນໄດ້ຖາມໄຖ່ ຢູ່ເຮືອນຫຼັງນະ. ມີຜ້າຫົ່ມສອງຜືນ. ຜ້າຫົ່ມເກົ່າ ຜ້າຫົ່ມເກົ່າສອງຜືນ. ໂດຍ ທີ່ນອນນີ້ເດ້? ໂອ້ຍ ແນວນອນນີ້ ເອົາຜ້າຫົ່ມແລ້ວປູ. ເອົາຜ້າຫົ່ມປູ ປູ. ໂດຍ ມຸ້ງກໍບໍ່ມີ. ໂດຍ ບັດນີ້ມີມຸ້ງບັດນີ້ເນາະ. ເຈົ້າຂອງກໍຊິບໍ່ໄດ້ຄິດນະວ່າຊິໄດ້ເຖິງຈຸດນີ້ນະ ວ່າໄດ້ກໍໄດ້ເນາະ. ໂດຍ ຖືວ່າ ໂອ້ຍ ໄດ້ນອນຊ່ຳນີ້ກໍດີໃຈແລ້ວເດ້ນີ້. ເຖິງຊິບໍ່ໄດ້ນອນເຮືອນສັງກະສີຄືໝູ່ກໍຢ່າແລ້ວ ວ່າຊັ້ນ ເປັນທີ່ເປັນທາງຂອງຕົວເອງວ່າຊັ້ນນະ. ທັກທາຍສະບາຍດີ ທັກທາຍສະບາຍດີ ນ້ອງໂອ ຄົນງາມ. ຄົນຫຼໍ່ ຄົນຫຼໍ່ເນາະ ຄົນງາມ. ຄົນງາມ. ຜິດເດ້ເນາະ ຜິດເດ້ ເອີ້ນຄົນງາມນີ້ເນາະ. ຄົນຫຼໍ່ ຕ້ອງເປັນຄົນຫຼໍ່ເດ້ເນາະ. ພຸ້ນ ເອົາແມ່ ແມ່ ແມ່ ທາງນ້ອງໄຊດາກໍມານຳແດ່ພີ່ນ້ອງເນາະ. ມື້ນີ້ກໍທັກທາຍສະບາຍດີ ພານາງເອກມານຳມື້ນີ້. ໂດຍ ມາເປີດຫູເປີດຕາແດ່ເນາະ. ຊວນຢູ່ແຕ່ທົ່ງນາແຫຼະ. ມັນແນວນັ້ນໄດ໋ເນາະ. ທັງຄວາມລູກຄວາມເມຍ ມາເດີ ມາເດີນີ້ກໍວ່າຊັ້ນໄດ໋ ຄືສາວວີນາຢາກມາໄດ້ຕິດເລີຍ ຕິດເລີຍ. ຄືສາວວີນານີ້ມາເລື້ອຍເດ້. ແມ່ ມື້ນີ້ເພິ່ນບໍ່ໄດ້ມານຳບໍ່? ບໍ່ໄດ້ມານຳ ນອນເດ້ ນອນພັກຜ່ອນ ບໍ່ໄດ້ນອນ ບໍ່ໄດ້ນອນເມື່ອຄືນເລີຍ ນອນພັກຜ່ອນກ່ອນ. ເປັນໂຈນຂຶ້ນບ້ານ. ໂຈນຂຶ້ນບ້ານ ໂຈນພະຍາຍາມເຂົ້າບ້ານນະ ວ່າໄດ້ກະ. ຄືນນີ້ວ່າບ້ານເຈົ້າ ເພິ່ນບໍ່ພັນ ຕັ້ງແຕ່ເກີດຂ້ອຍກໍໄດ້ ເກີດຂຶ້ນມາແລ້ວກໍນອນບໍ່ຫຼັບທັນທີເລີຍມື້ນະ. ກໍນ້ອງໂອຢູ່ແບບເປັນໝູ່ຄູ່ກັນນີ້ບໍ່ຢ້ານນ້ອງເອີຍ ຄັນຖືກໂອກາດແບບວ່ານ້ອງໂອເມືອນອນແບບໄປເຮັດວຽກເຮັດງານເນາະ. ແມ່ນ ເຖິງຊ່ວງນັ້ນບໍ່ຢ້ານ ເຂົານ້ອງໂອໄປຢູ່ແນວໃດ ຊິຊວນແບບວ່າ ເຮີ້ຍ ໄປເບິ່ງນະ ວ່າຊັ້ນ. ບໍ່ມີຜູ້ຊາຍຈັກຄົນໜຶ່ງ ບໍ່ມີຜູ້ຊາຍ ຢູ່ເນາະ. ແມ່ນ ບັດນີ້ບັດບໍ່ມີຜູ້ຊາຍ. ອັນນີ້ວ່າຊິເປີດປະຕູກໍເມຍດຶງໄວ້ຢູ່ນະ ເມຍກໍຢ້ານ. ດູລາວຢ້ານເນາະ. ແມ່ນ ກໍຊິວ່ານີ້ ວ່າຊິເປີດປະຕູຢູ່ໄດ໋ມື້ຄືນນີ້ ເມຍດຶງໄວ້ ເມຍກໍຢ້ານນະ ຢ້ານແບບເຂົາເຈົ້າມີອາວຸດໃນນັ້ນໃນນີ້ ພວກສາຍດອນ ພວກອັນນັ້ນມາແລ້ວ ເຮົາບໍ່ຮູ້ວ່າເຂົາຊິເຮັດແນວໃດວ່າຊັ້ນນະ. ມີແຕ່ເບິ່ງໄປຫັ້ນແຫຼະພີ່ນ້ອງເອີຍເນາະ ຕາມຊົມໄປ. ໂອ້ ໂຈນຂຶ້ນບ້ານຄືນນີ້ເນາະ. ບໍ່ແມ່ນຂຶ້ນ ເຮືອນບໍ່ຈິດເປັນເຮືອນສອງຊັ້ນເດ້ ຢາກເຂົ້າໃນເຮືອນເລີຍ ແບບກຸດປະຕູໃຫຍ່ເດ້ ປະຕູໃຫຍ່ ແບບບີບລູກບິດແດ່ ພະຍາຍາມຊຸກລູກບິດເຂົ້າມານະ. ວ່າ ໂອ້ຍ ມາເຖິງມື້ອັນນ່າ ຕະຫຼາດນັດຊັບວ່າ ເອົາຂອງລົງໄປຂາຍຈົນບໍ່ໄດ້ນອນ. ຂຶ້ນເອົາໄມ້ຄ້ຳຕາໄວ້ບໍ່? ອ້າຍ ໄປພໍດີຮອດອັນນ່າ ຕະຫຼາດນັດ ໃຫ້ສາວມີນານອນຢູ່ໃນລົດ ບໍ່ຈິດຄອຍລ້ຽງຂອງໄວ້ ຄອຍລ້ຽງຂອງໄວ້ ລ້ຽງຂອງແລ້ວເມຍລົງມາຂາຍຊ່ອຍກັນບັດນີ້. ແຕ່ກີ້ວ່າຮອດຍາມຂາຍແລ້ວຊິໃຫ້ມີນາຂາຍຄົນດຽວແລ້ວ ພໍລູກຄ້າມາແລ້ວບໍ່ທັນ ມັນມີນາເອົາບໍ່ທັນ ຕ້ອງຊ່ອຍກັນຂາຍຄືເກົ່າ. ໄດ້ນອນແຕ່ 30 ນາທີ ໄດ້ນອນເດິກ ຄັນໄດ້ນອນ ນອນເດິກເລີຍ ເວົ້າອັນນ່າ ເວົ້າໂອ້ຍ ຕຳບໍ່ຈິດນະ ເປັນຄົນນອນແຈບເລີຍ ຄັນວ່ານອນໄດ້ຫຼັບແລ້ວ ແຕ່ວ່ານອນຍາກ. ເປັນຄົນຫຼັບຍາກ ແຕ່ວ່າບັດໄດ້ນອນນະເດິກ ຕື່ນຍາກ. ຕ່ວ່າບາດຮອດຍາມມີແນວລະແວງນີ້ຄືແບບປຸບປຸບບໍ່ໄດ້ ຢ້ານເດ້ ຢ້ານໃນໃຈ ເມຍໄດ້ກວດກວາດກວດກວດ ມື້ຄືນນີ້ເຊັດແບບເມຍກໍຊຸກໄດ້ເລີຍນະ ເມຍຊຸກໄດ້ເລີຍນະ ມັນຍັງຕິງໜ້ອຍໜຶ່ງກໍລະແວງໄປເບິດນະ ມື້ຄືນນີ້ ຢ້ານນະເນາະ ຢ້ານເດ້. ໂອ້ຍ ແນວນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າເວົ້າໃນເລື່ອງຂອງທາງເຮືອນຊານນ້ອງແປ້ນນ້ອງໂອນີ້ ພຸ້ນແຫຼະພີ່ນ້ອງເອີຍເນາະ ມີຫຍັງມີຫຍັງກະສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ໃຫ້ຊື້ເຄື່ອງຊື້ຂອງມາໃຫ້ກະ ດຽວຖາມໄຖ່ເບິ່ງທາງອ້າຍລາວ ຄັນວ່າອີ່ຫຍັງແດ່ທີ່ຍັງບໍ່ທັນ ແນ່ເນາະ ແມ່ນໆ ຄືຊິຊື້ມາໃຫ້ແບບນີ້ນະ. ກະບໍ່ຍາກດອກ ເຮົາກະເຄີຍຮັບໜ້າທີ່ເປັນສະພານບຸນໃຫ້ກັບຜູ້ຫຼັກຜູ້ໃຫຍ່ຢູ່ພີ່ນ້ອງເອີຍເນາະ. ເຈົ້າໄດ້ນີ້ ຂ້ອຍໄດ້ນັ້ນ ວ່າຊັ້ນເດ້ເນາະ ສົມທົບກັນ. ແມ່ນ ຜູ້ຫຼັກຜູ້ໃຫຍ່ກະ ຍັງບໍ່ໜັກຜູ້ໜຶ່ງຜູ້ດຽວ. ແມ່ນໆ ຂ້ອຍສ່ຳນີ້ ເຈົ້າສ່ຳນັ້ນກະ ຈາກໜ້ອຍກະກາຍເປັນຫຼາຍແນ່ເນາະ. ຫົວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ ເພິ່ນວ່າ. ຍັງໄດ້ຕໍ່ ບໍ່? ແມ່ນ ເພິ່ນເວົ້າໄດ໋ເນາະ. ຍັງໄດ້ຕໍ່ເບິດໄດ້ບໍ່? ຍັງເດ້ບາດນີ້ເນາະ. ເອົາ ແນວນັ້ນເດ້ ຄຳວ່າໄມ້ອັນນ່າ ຫຼັກດຽວນີ້ມັນບໍ່ເປັນຫຼັກຮົ້ວເດ້ເນາະ. ຕ້ອງໄດ້ຫຼັກເນາະ ຕ້ອງໄດ້ຫຼັກແລ້ວຈຶ່ງແໜ້ນໜາ. ແມ່ນແຫຼະ ແມ່ນ ກໍແບບດຽວກັນກັບທັງໝູ່ຄູ່ທີມງານເນີ້ຍ ຍິ່ງຫຼາຍຍິ່ງດີເດ້. ສາມັກຄີກັນບັດແຮ່ງໄດ້ໄວ ມາຫຍັງກໍໄດ້ເນາະ. ກໍແບບດຽວກັນພີ່ນ້ອງເອີຍເນາະ. ສາມັກຄີກັນໄວ້ຄືເຂົ້າໜຽວໜຶ້ງໄມ້ເນາະ. ຢ່າໄດ້ເພແຕ່ນ້ຳ ຄືຈັ່ງນ້ຳຕຶກເຂົ້າ ເຈົ້າຢ່າ. ເອົາ ໜຸ່ມໂບ ຈັດມາ. ເອົາແລ້ວ ເປັນແຕ່ຄາລົມຫຍອກສາວບໍ່ເພິ່ນນີ້ເນາະ. ກັນໄປ ໂດແລ້ວ ເຖິງພີ່ໄມ່ຫຼໍ່ ແຕ່ພີ່ໄມ່ຫຼາຍໃຈນະນ້ອງ ແຮງເດ້ເນາະ. ເນາະ ມາ ມາ ທັກທາຍສະບາຍດີ ທັກທາຍສະບາຍດີ ສະບາຍດີ. ນ້ອງຊາຍຫຼ້າກະມາຖາມໄຖ່ນຳເນາະ. ມາ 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 ເຂົ້າມາ. ອັນນີ້ຍ່າງເປັນຕາມ່ວນແທ້ ສຽງແຊວຢູ່. ເວົ້າເລື່ອງໜຸ່ມໂອເພິ່ນລົມຜູ້ສາວ ວ່າຫຍອກ ວ່າຫຍອກ. ມີແຕ່ວ່າ ໄວລຸ້ນເນາະ ມາຄຸຍກັນໃນເລື່ອງເຮືອນເລື່ອງຊານນ້ອງເອີຍເນາະ. ເພາະວ່າມັນຍັງມີຫຼາຍຢ່າງຢູ່ທີ່ຍັງບໍ່ທັນພໍ. ເພື່ອນເພິ່ນນີ້ແຫຼະເນາະ ໄມ້ເບິດ ໂອ້ ໄມ້ຂ້ອຍເບິດ. ຕ້ອງໄດ້ໂທຖາມເບິ່ງນ້ອງໂອໄດ໋ວ່າມີຫຍັງແດ່ນ້ອງໂອ. ຈັກນຳເພິ່ນເດີນີ້ ຍັງບໍ່ຈັກເລີຍ. ແບບໃດກໍໄດ້ເນາະ. ແມ່ນ ເພິ່ນຜູ້ນີ້ແບບໃດກໍໄດ້ນະ. ແບບໃດກໍໄດ້ ຄຳວ່າເພິ່ນຜູ້ນີ້ນະ. ມີແຕ່ ເອົາ ລໍລຸ້ນເບິ່ງ ລໍລຸ້ນເບິ່ງ ລໍລຸ້ນເບິ່ງ. ເປັນຈັ່ງໃດ ຄືວ່າໄດ້ຍິນຂ່າວເບິ່ງຄລິບຢູ່ວ່າໂຈນຂຶ້ນບ້ານບໍ່? ໂຈນພະຍາຍາມຈະເຂົ້າເຮືອນ ໂອ້ຍ ວ່າຊັ້ນ ເນາະ ແຕກຕື່ນຈົນໄມ່ຫຼັບໄມ່ນອນ ວ່າຊັ້ນ ພີ່ນ້ອງເອີຍເນາະ. ເວົ້າແລ້ວກໍຍັງຄັນປາກຢູ່ນະ ພີ່ນ້ອງເອີຍເນາະ. ມັນແບບ ມັນຕັ້ງແຕ່ເກີດມາບໍ່ເຄີຍມີເຫດການແບບນີ້ນະ. ບໍ່ເຄີຍມີເຫດການແບບນີ້ ມັນກໍເລີຍແບບວ່າ ໂອ້ຍ ພໍເຮັດໃຫ້ເຮົາເຫັນມື້ໃດກໍບໍ່ຢາກພໍ້ເລີຍນະ ແບບນີ້ນະ. ຈັ່ງວ່າ ໂອ້ຍ ໄມ່ຫຼັບ ໄມ່ຫຼັບໄມ່ນອນ. ກວນເບິດຄືນ. ແມ່ນ ແຕ່ວ່າໄຄແນ່ແຫຼະ ເຂົາເຈົ້າເອົາ ແຕ່ຝົນຕົກ ນັ້ນແຫຼະ ເອົາເຈົ້າໜ້າທີ່ມາແລ້ວ. ແມ່ນໆ ທັນແລ້ວ ເອົາເຈົ້າໜ້າທີ່ ແມ່ນ ເນາະ ນ້ອງໂອ. ມີແຕ່ເບິ່ງໄປຫັ້ນແຫຼະ ພີ່ນ້ອງເອີຍ ບັດນີ້ກໍໄດ້ ໂດຍ ແຕ່ຄືເກົ່າເນາະ. ຈົບຈາກເຮືອນຊານດ້ານແປ້ນຂອງຕົວເອງກໍມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເຮືອນຊານດ້ານແປ້ນນີ້ແຫຼະ. ມາຖາມຄືນທີສອງແລ້ວບັດນີ້ ຝັນຫຍັງ? ຕ້ອງເວົ້າໄດ໋ມື້ນີ້ໄດ໋ ຢ່າວ່າບໍ່ລືມໄດ໋. ຢ່າວ່າລືມຝັນເດ້. ແມ່ນ ບໍ່ຈິດມາທວງສັນຍາ ມາທວງສັນຍາມື້ນີ້. ເອົາແລ້ວ ມີສັນຍາກັນບາດ. ເອົາມາ ມາເວົ້າໜ້ອຍໜຶ່ງ ເຈົ້າຝັນຫຍັງ? ຢ່າບອກແລ້ວບໍ່ໄດ້ນອນເນາະ. ແລ້ວກໍຊິເລົ່າໄດ້ແບບມັນບໍ່ແມ່ນເປັນເລື່ອງອັນນັ້ນອັນນີ້ດອກ. ຝັນວ່າໄປກັບໝູ່. ໄປກັບໝູ່. ໂດຍ. ຈັກຄົນໝູ່ນະ? ເອົາ ສອງ. ເດັກຫຼັກສອງແລ້ວ ເອົາ. ໂອ້ ເວົ້າອີ່ຫຼີເດ້ນີ້. ໄປຊື້ຢາແຫຼະ. ຢາຫຍັງ? ຢາມ້າ. ໂອ້ໂຫ ເອົາ ເວົ້າອີ່ຫຼີເດ້. ມີຈິນຕະນາການເຮົາພຸ້ນເນາະ. ເອົາ ມາ ມາ ມາ. ເອົາ ຄວາມຝັນ ຄວາມຝັນເນາະ. ຄວາມຝັນ ເປັນຫຍັງ? ເອົາ ເລົ່າ ເລົ່າ. ໄປແລ້ວກໍມາ ມາແລ້ວກໍຈັກເດ້ ເອີ້ນຫາໝູ່ກໍບໍ່ເຫັນ. ຫວາຍ ເວົ້າໄດ້ແມ່ນເຈົ້າບໍ່ມື້ຄືນນີ້ວະ. ເອີ້ນ ເນາະ. ວິກໃສ່ໝໍ້ຢູ່ແລ້ວ ວ່າເຂົາໄປທາງໃດຫວາ. ເອີ ຄວາມຄິດເພິ່ນຮອດພຸ້ນໄດ໋ ຄວາມຝັນ. ອ້າວ ອີ່ຫຼີເດ້ນີ້ນະ ບໍ່ເຄີຍຝັນຈັກເທື່ອໃດ. ໂອ້ຍ ເດັກມາບໍ່ຈັກເຄີຍເນາະ. ແຕ່ຂ້າເລີກມານີ້ບໍ່ເຄີຍຝັນຈັກເທື່ອ. ເອີ ຢ່າເວົ້າດັງ ຢ່າເວົ້າດັງ. ຢ້ານເດັກມາຢູ່ຫຼັກສອງ ມັນຊິຕື່ນ. ເອີ ເອົາແມ່ພີ່ນ້ອງ ເດັກມານີ້ 12 52 92. ອະໄລ ບໍ່ຄ່ອຍຊື້ ຄ່ອຍຊື້ເລກບໍ່ໄດ້ ບໍ່ຄ່ອຍຊື້ເລກດອກພີ່ນ້ອງເອີຍ. ບໍ່ຈິງເດີ ບໍ່ຊື້ເນາະ. 12 52 92 ນະພີ່ນ້ອງເດີ ເອົາຫຼັກສອງເນາະ. ຮູ້ຢູ່ເນາະ. ອ່າ ແມ່ ຄຳວ່າຖືກນີ້ຊິຊື້ເຄື່ອງມາເຮັດເຮືອນໃຫ້ນ້ອງໂອໂລດນີ້. ວ່າຖືກຫຼາຍເດ້. ເນາະ ຖືກໜ້ອຍ ຖືກພັນກີບນີ້ກໍຕ້ອງໄດ້ເຮັດ ມາເຮັດໃຫ້ໄດ໋. ເອົາເປັນອັນນ່າ ນ້ຳຊະ. ເອີ FC ຈັກຄົນໜຶ່ງເນາະ. ເອີ ໂອ້ ນ້ອງເພິ່ນບອກເຕັມໆໄດ໋ນີ້ ເດັກມາໄດ໋ນີ້ ຫຼັກສອງ. ເພາະວ່າຈັ່ງຝັນອັນນັ້ນອັນນີ້ ແບບ ຫຼືວ່າຄິດຫາມາ ໄດ້ຢູ່ບໍ່ລະ? ເອົາ ຕ້ອງມາຖາມວ່າໄດ້ຢູ່ບໍ່ລະ ສິ່ງທີ່ເຮົາໄປຊື້ນະ? ຄຳໄດ້ນະຄື ບໍ່ໄດ້. ອ້າວ ມັນເດ້ງຫຍັງແທ້ບັດນີ້? ເອົາ ຢ່າມັນດອກ ພີ່ນ້ອງເດົາຊຸ່ມໆເດີ. ໄປເຮົາບໍ່ຮອດຊ້ຳນະ. ບໍ່ຮອດຊ້ຳເນາະ. ໂດຍ. ຢ່າດອກ ກໍຊິເລົ່າເລັກມານີ້ແຫຼະພີ່ນ້ອງເອີຍ ມື້ແລງນີ້ເນາະ. ເອົາ ມີແຕ່ວ່າໃຫ້ກັບທາງນ້ອງສະຫຼາກັບ ໂດຍ ບ່າວສາລີເພິ່ນຖາມໄຖ່ນ້ອງໆເດີ. ທາງມື້ນີ້ກໍທາງບໍ່ຈິດກໍຖືວ່າໄດ້ມາປຶກສາຫາລືກັນໃນເລື່ອງງົບປະມານເນາະ ງົບປະມານໃນເລື່ອງອັນນ່າ ເຮືອນຊານ ສ້າງ ແມ່ນໆ ຄ່າສ້າງນີ້ແຫຼະນີ້ ຄ່າສ້າງກໍບໍ່ພໍ ຄ່າອຸປະກອນກໍບໍ່ພໍ ຍັງຫຼາຍຢູ່ເດ້ພີ່ນ້ອງ ຍັງຫຼາຍແຮງຢູ່ ເປັນຫຼັງເນາະ ມັນບໍ່ງ່າຍ ມັນເປັນຫຼັງ ກໍຊິໄດ້ແຕ່ລະຢ່າງ ໂອ້ຍ. ແຕ່ວ່າກໍຖາມວ່າໃຫຍ່ບໍ່ ກໍບໍ່ໄດ້ໃຫຍ່ປານໃດພີ່ນ້ອງເອີຍເນາະ. ມັນໃຫຍ່ຍ້ອນ ບໍ່ ຂໍອະນຸຍາດນຳ ເງິນບໍ່ເຖິງເນາະ. ຄຳເງິນບໍ່ເຖິງນີ້ ນ້ອຍໆກໍຄືວ່າໃຫຍ່ເດ້ເນາະ. ບໍ່ແມ່ນພໍໆກັບເຮືອນນ້ອງໝາຍຂອງຈັກ. ອັນນີ້ 6 6 ຄູນ 7 6 ຄູນ 7 ປະມານນັ້ນບໍ່? ໂດຍ. ໃຫຍ່ເຕີບຢູ່ ແຕ່ເພິ່ນຊິສູງກວ່າເນາະ. ໂດຍ ເຮືອນນ້ອງໝາຍສູງ ເຮືອນນ້ອງໝາຍສູງກວ່າ. ເອົາເບິ່ງໄປພີ່ນ້ອງເອີຍເນາະ ວ່າຊິເປັນແນວໃດ. ກະຄ່າງົບປະມານນີ້ກະ ອ້າຍລາວກໍເວົ້າຢູ່ວ່າ ໂອ້ ມັນຫຼາຍເດ້ລະວ່າ ຫຼາຍພໍສົມຄວນລະວ່າ. ຄືວ່າແຫຼະ ເຮັດຊົ່ວລູກຊົ່ວເຕົ້າເດ້ຊະເນາະ. ອະນາຄົດໄປຂ້າງໜ້າເນາະ. ມີຄອບມີຄົວອະນາຄົດຕໍ່ໄປເນາະ. ລູກໄດ້ເມຍໄປ ມີຄອບມີຄົວ ມີລູກມີເມຍເນາະ. ບາງເທື່ອບາງທີບັດຫ້ອງນີ້ເມຍນ້ອຍ ຫ້ອງນັ້ນເມຍໃຫຍ່ເດ້ຊະ. ໂອ້ຍ ເອົາຕົວເອງໃຫ້ລອດກ່ອນບາດໃດເນາະ. ເອົາໃຫ້ລອດກ່ອນ. ຢ່າຮ້າຍເດ້ ບໍ່ຢອກນຳມັນຊື່ໄດ້ນີ້. ບໍ່ເຄີຍຮ້າຍໃຜຈັກ ບໍ່ເຄີຍຮ້າຍໃຜເນາະ. ເວົ້າເປັນຕາ ບໍ່ຈິດນີ້ບໍ່ແຮງເດ້ເນາະ. ນີ້ເປັນໆ ນີ້ວ່າຊິຮ້າຍຄົນເປັນນະເນາະ. ເອີ ບໍ່ໃຊ່ ບໍ່ຖືກ ບໍ່ຖືກ. ເອົາ ຄຸຍກັນເດີນ້ອງໆເດີເນາະ. ຄຸຍກັນ ຄຸຍກັນ ນັ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າງົບປະມານໃນເລື່ອງການເຮັດເຮືອນເຮັດຊານນີ້ຍັງຫຼາຍ. ອັນນີ້ຄືທີ່ຜ່ານມາ ຫຼືວ່າພວກກີ້ນີ້ບໍ່ຈິດບໍ່ຢອກນ້ອງໆເພິ່ນເດີພີ່ນ້ອງເດີເນາະ ຢ່າໄປໃສ່ໃຈ ເພາະວ່າບໍ່ເວົ້າຢອກກໍບໍ່ໄດ້ຫົວ ກະລ້ວນແຕ່ເກີດມີຄວາມຮັກແພງຫັ້ນແຫຼະ ຈຶ່ງໄດ້ເວົ້າຈຶ່ງໄດ້ວ່າເດີພີ່ນ້ອງເດີເນາະ. ມີຫຍັງກໍໄດ້ ມີແຕ່ວ່າຝາກພໍ່ແມ່ພີ່ນ້ອງ FC ພິຈາລະນາເບິ່ງພີ່ນ້ອງເອີຍເນາະ. ກະສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ ຊິໃຫ້ອ້າຍເພິ່ນເປັນສະພານບຸນໂດຍຕົງເລີຍກໍໄດ້ ຊິໃຫ້ບໍ່ຈິດຊື້ອຸປະກອນມາໃຫ້ ແລ້ວກະຖາມໄຖ່ເບິ່ງອ້າຍລາວວ່າມີຫຍັງ ມີຫຍັງທີ່ບໍ່ພໍນີ້ ບໍ່ຈິດສາມາດຊື້ມາໃຫ້ເອງກໍໄດ້ ແຕ່ວ່າຕ້ອງຖາມທາງອ້າຍເພິ່ນກ່ອນກໍໄດ້ ແບບນີ້ນະພີ່ນ້ອງເອີຍ. ເພາະວ່າບາງທ່ານເພິ່ນກໍບໍ່ມີເນາະ ບໍ່ມີເຟສທາງອ້າຍເພິ່ນ ກະເປັນໄປໄດ້ເດ້ພີ່ນ້ອງເອີຍ. ໄປໆໆ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.